າຍດີ, ມື້ນີ້ເຮົາຈະພາທຸກຄົນໄປທ່ຽວງານໃຕ້ສະພານພະລາມ 8 ດ້ວຍງົບ 500 ບາດ. ເວົ້າແລ້ວກໍອອກເດີນທາງກັນເລີຍ. ງານຈັດຕັ້ງແຕ່ມື້ວັນທີ 22 ເນາະ, ແຕ່ວ່າເຮົາມາມື້ວັນທີ 30 ມາເປັນມື້ສຸດທ້າຍເລີຍ. ຕອນນີ້ກໍແມ່ນເຮົາມາຮອດແລ້ວເນາະ, ເຮົາມາຮອດຕອນປະມານ 2 ທຸ່ມ, ຄົນກໍຄືຢາກແບບວ່າບາງໆແດ່ຫັ້ນນະ. ແລ້ວກໍຈະມາຊື້ໄກ່ຕາໄຄເນາະ, ກໍເອົາເປັນຈັກໄມ້ບໍ່ຮູ້ ເອື້ອຍລາວຊື້. ຊົມເຈົ້າເອີຍ ຢາກຊິບອກວ່າກິບຕິດຜົມຫັ້ນນະ ມີແຕ່ອັນເປັນຕາແພງ, ກໍຄືມີແຕ່ອັນເປັນໜ້າຮັກທັງນັ້ນ. ອັນນີ້ກໍຄືເປັນແຕ່ຂະໜົມແບບເປັນຕາກິນແຊບຫັ້ນນະ, ມີໂດນັດ ມີນ້ຳປັ່ນ ມີກະແລັມນຳ. ບອກເລີຍວ່າເຮົານັ້ນກໍຄືໄດ້ເປັນອັນຈອກແກ້ວນ້ຳຫັ້ນນະ, ກໍຄືເປັນຕາແພງຕາບັກໃຫຍ່ໆໜຶ່ງ. ແລ້ວກໍມາໄດ້ສາມອັນນີ້ ຊົມເຈົ້າໝົດໄປ 50 ບາດ ກໍເຫຼືອເງິນຢູ່ທີ່ 450. ແລ້ວກໍຢາກກິນໄດຟູກຸເນາະ ກໍເລີຍຊິມາຊື້, ແຕ່ວ່າໝວກຂ້ອຍກໍຄືຕົກຈົນວ່າຊິແນມບໍ່ເຫັນອີ່ຫຍັງລະ. ກໍຄືໄດ້ເປັນຫ້າອັນເນາະ ກໍ 50 ບາດ ເຫຼືອເງິນຢູ່ທີ່ 400 ເດີບາດນີ້. ແລ້ວກໍຊິມາຊື້ໄກ່ເນາະ ຊົມເຈົ້າ ບອກເລີຍວ່າຂາຍດີອີ່ຫຼີ ຮ້ານນີ້ນັ້ນກໍຄືຂາຍຈົນໝົດ ແລ້ວກໍຢືນຖ້າທອດອັນໃໝ່ເລີຍ. ອັນໃໝ່ໆສົດໆ ກໍຄື ຊິ້ນລະ 5 ບາດເນາະ ໜ່ອງລະ 5 ບາດ. ຊິບໍ່ໃຫ້ຂາຍດີຈັ່ງໃດເນາະ ຄົນກໍຄືຕໍ່ຄິວບັກຫຼາຍເນາະ. ເຮົາກໍເລີຍເອົາ 20 ບາດກັບເຂົ້າໜຽວໜຶ່ງຫໍ່ເນາະ ກໍເປັນ 25 ບາດ. ຄົນນີ້ກໍຄືຢືນກິນໜ້າຮ້ານ ເອີ້ນລູກຄ້າໃຫ້ພ້ອມເນາະ. ໄດ້ຂອງແລ້ວ ເຮົາກໍຄືຊິພາກັນໄປຊື້ນ້ຳເນາະ, ເພາະວ່າໄດ້ນ້ຳແລ້ວ ເຮົາຄືຊິພາກັນໄປຫາບ່ອນນັ່ງກິນເຂົ້າແລ້ວ. ນີ້ແຮະທຸກຄົນ ນ້ຳແກ້ວລະ 25 ບາດ ກໍຄືເພິ່ນໃຫ້ຕັກອຸ່ນໃສ່ເອງເນາະ. ເຮົາກໍເລີຍເອົາໄປໄດ້ເລີຍ ເພາະວ່າມັກກິນຫັ້ນນະ ມັນແຊບ. ເຮົາເອົາເປັນຊາຂຽວເນາະ ໜຶ່ງແກ້ວ. ໂອ້ ເດິກໆ ກໍຄືພາກັນກິນນ້ຳເປັນຊາຂຽວໄປ. ບັດນີ້ໄດ້ຂອງຄົບໝົດແລ້ວເນາະ ເຫຼືອແຕ່ຫາບ່ອນນັ່ງກິນເຂົ້າ. ອັນນີ້ກໍຄືຍ່າງໄປນຳກິນໄປນຳ ບອກເລີຍວ່າກິນຕັ້ງແຕ່ກ່ອນອອກຈາກຫ້ອງ ກິນກະດູ ແຕ່ໂຕນີ້ບໍ່ໃຫຍ່ນຳເຂົາຈັກເທື່ອ. ອັນນີ້ກໍຄືຢາກຕັກປາເນາະ ແຕ່ວ່າຊິຕັກໄປໃສກ່ອນ ຜູ້ໃດຊິລ້ຽງ. ໄປໆໆ ບໍ່ຢູ່ແລ້ວເນາະ ໄປຫາບ່ອນນັ່ງກິນເຂົ້າກັນເລີຍ. ອັນນີ້ກໍຄືອາກາດດີໆ ຊຸມເຈົ້າ ຢ້ານແຕ່ຝົນຕົກຢູ່ ແຕ່ກໍບໍ່ຕົກດອກເນາະ ກໍເລີຍພາກັນມານັ່ງກິນແຄມນ້ຳຊົມວິວໄປເລີຍ. ຕອນນີ້ກໍຄືພາກັນນັ່ງກິນອີ່ມແລ້ວເນາະ ແລ້ວກໍປຶກສາກັນວ່າເຮົາຈະຂຶ້ນໄປເທິງສະພານຫັ້ນນະ ຂຶ້ນໄປຫຼິ້ນຕິກຕອກ ໄປຖ່າຍຮູບວ່າຊັ້ນ. ຕອນນີ້ກໍຄືຂຶ້ນມາເປັນທີ່ຮຽບຮ້ອຍ ແລ້ວກໍມາເຕັ້ນຕິກຕອກ. ອັນນີ້ກໍຄືເທກຕັ້ງຫຼາຍເທກເນາະ ກວ່າຊິໄດ້ເພງທີ່ວ່າຮິດໆຫັ້ນນະ ຊຸມເຈົ້າ ຮ້ອງໄດ້ແຕ່ວ່າ ໂວ້ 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 ຫັ້ນນະ ຫຼິ້ນຈົນວ່າເມື່ອຍ ແຕ່ວ່າໄດ້ຢູ່ສອງຄລິບເນາະ. ຕອນນີ້ຊິພາກັນກັບກ່ອນລະ ຊຸມເຈົ້າ ເພາະວ່າມັນເດິກແລ້ວເນາະ. ເຮົາກໍນັ່ງລົດກັບເນາະ ຕອນກັບກໍຈ່າຍຄ່າລົດໄປ 55 ບາດ. ສຳລັບງົບ 500 ບາດ ກໍໝົດເງິນໄປຢູ່ທີ່ 205 ບາດ. ມາຮອດຫ້ອງກໍຄືໄປຫາອາບນ້ຳນອນເນາະ ໄດ້ນອນກໍຄື 11 ໂມງ 47 ນາທີແນ່.